ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນ FC ບ່າວຫວ່າງທີ່ຮັບຊົມເບິ່ງຊ່ອງຢູທູບຕະຫຼອດມາ ພໍ່ແມ່ພີ່ນ້ອງ. ຄລິບນີ້ກະບ່າວຫວ່າງຢາກອອກມາເວົ້າເນາະ ຫຼືວ່າອອກມາຖາມ FC ພໍ່ແມ່ພີ່ນ້ອງ ຊົນເຜົ່າບຣູເນາະ ແຖວເຂດບ້ານບ່າວຫວ່າງ ເພິ່ນຍັງມີງານລ້ຽງອາປືບ ພໍ່ແມ່ພີ່ນ້ອງ ໃຜແດ່ຢາກເຫັນເນາະ ກະຊ່ວຍຄອມເມັນມາໄດ້ FC ຊ່ວຍຄອມເມັນມາໄດ້ ເພາະວ່າບ່າວຫວ່າງຫັ້ນຈະໄດ້ເດີນທາງໄປ ເຂົາວ່າວັນທີ 4 ເນາະ ເປັນມື້ງານທຸກຄົນ ວັນທີ 4 ເປັນມື້ງານແຫຼະ ບ່າວຫວ່າງກະຢາກໄປເບິ່ງເນາະ ບໍ່ເຄີຍເຫັນຈັກເທື່ອ ພໍ່ແມ່ພີ່ນ້ອງ. ເຂົາວ່າເປັນງານທີ່ວ່າເຮັດບຸນຫາຜູ້ທີ່ຕາຍໄປແລ້ວເນາະ ຜູ້ທີ່ເສຍໄປແລ້ວ ແລະ ເຂົາເລີຍຈັດງານບຸນຂຶ້ນ ພໍ່ແມ່ພີ່ນ້ອງເນາະ ມີການຂ້າສັດບໍ່ ມີການເຮັດອີ່ຫຍັງແດ່ບໍ່ ພິທີເຂົານະ ບ່າວຫວ່າງຢາກໄປເບິ່ງແບບນັ້ນແຫຼະ ພໍ່ແມ່ພີ່ນ້ອງ. ແຕ່ວ່າເປັນຈັ່ງໃດກະຝາກພໍ່ແມ່ພີ່ນ້ອງ FC ລໍຮັບຊົມ ແລະ ຕິດຕາມເບິ່ງເນາະ ໃຜຢາກເຫັນ ໃຜຢາກເຫັນ ໃຜຢາກຮູ້ກະຄອມເມັນມາໄດ້ເນາະ ເພື່ອບ່າວຫວ່າງໄປແລ້ວບ່າວຫວ່າງຈະໄດ້ຖ່າຍໃຫ້ເບິ່ງເນາະ ພໍ່ແມ່ພີ່ນ້ອງ. ເສັ້ນທາງນີ້ກະໄກສົມຄວນຢູ່ເນາະ ແຕ່ບ່າວຫວ່າງບໍ່ໄດ້ໄປແບບຢາກເຫັນແຕ່ຢູ່ຫັ້ນເນາະ ບ່າວຫວ່າງຢາກພາໄປເບິ່ງວິຖີຊີວິດຊົນນະບົດແດ່ ແລ້ວກະຈະຊື້ເອົາຂະໜົມຖົງໜຶ່ງຫັ້ນນະ ທີ່ມັນໃຫຍ່ໆເນາະ ຖົງໃຫຍ່ຖົງໜຶ່ງໄປ ແຕ່ວ່າເປັນກ້ອນນ້ອຍໆ ນ້ອຍໆດອກ ເພື່ອຈະໄປແຈກຈ່າຍໃຫ້ນ້ອງໆ ເດັກນ້ອຍທີ່ເຮົາເຫັນຕາມຊາຍທາງ ເພື່ອຈະໄດ້ໃຫ້ເຂົາກິນເນາະ ແຈກຈ່າຍຂະໜົມໃຫ້ເດັກນ້ອຍໄປນຳແດ່ ເດີນທາງໄປນຳແດ່. ກະຂອບບຸນຂອບຄຸນທາງແມ່ເນາະ ແລະ ພໍ່ຢູ່ທາງຕ່າງປະເທດນັ້ນແຫຼະ ທີ່ມອບເງິນໃຫ້ໃນຄລິບກ່ອນນັ້ນແຫຼະ ພໍ່ແມ່ພີ່ນ້ອງເນາະ ເຊີໄພຈາກບ່າວນົງເນາະ ກະແມ່ວັນໄຊເນາະ ພໍ່ໂຊດາ ແລ້ວກະຈຳນວນເງິນຈຳນວນນັ້ນແຫຼະ ບ່າວຫວ່າງກະເລີຍຊິເອົາໄປຊື້ຂະໜົມໃນຕອນທີ່ເຂົ້າໄປໃນເມືອງເນາະ ໄປຊື້ເຄື່ອງໃຫ້ແມ່ ແລ້ວກະຈະຊື້ອອກມາເລີຍ ແລ້ວກະຈະໄດ້ເດີນທາງ. ບ່າວນົງເພິ່ນກະໜ້າຈະໄດ້ເຂົ້າໄປໃນເມືອງບໍ ຫຼືວ່າຈັ່ງໃດແຫຼະ ມື້ນີ້ກະໄດ້ຍິນເພິ່ນວ່າຊິເຂົ້າໄປສະຫວັນ ວ່າໄປຮັບເຄື່ອງຈາກ FC ເພິ່ນຝາກມາເນາະ. ກະບາງທີກະບ່າວຫວ່າງຈະໄດ້ເດີນທາງຄົນດຽວ ບາງທີກະຈະໄດ້ຊວນເອົາຄົນແຖວບ້ານນີ້ແຫຼະເນາະ ຖ້າເຂົາບໍ່ວ່າງກະຈຳເປັນຕ້ອງໄດ້ໄປຄົນດຽວ ພໍ່ແມ່ພີ່ນ້ອງ ເພາະວ່າຢາກໃຫ້ FC ໄດ້ເຫັນວ່າວິຖີຊີວິດທາງຊົນເຜົ່າບຣູນີ້ນະ ເຂົາຍັງພາກັນເຮັດຮີດຄອງເນາະ ຫຼືວ່າໃນເດືອນ 1 ເດືອນ 2 ນີ້ ເຂົາພາກັນເຮັດບຸນລ້ຽງຜີເນາະ ລ້ຽງປູ່ຍ່າຕານາຍ ເຮັດບຸນຫາຕາມວິຖີຊີວິດຂອງຊົນເຜົ່າເຂົາເຈົ້າເນາະ. ບ່າວຫວ່າງກະເລີຍຢາກພາໄປເບິ່ງ ມັນກະຈະແຕກຕ່າງຈາກຄົນລາວເນາະ ຫຼືວ່າຄົນໄທ. ບາງທີຄົນໄທເພິ່ນອາດຈະບໍ່ມີແລ້ວພິທີແບບນັ້ນ ພໍ່ແມ່ພີ່ນ້ອງເນາະ ກະມີການຮ້ອງລຳທຳເພງ ກິນເຫຼົ້າເນາະ ກິນເຫຼົ້າກິນເບຍ ຕາມພາສາຊາວບ້ານ ຕາມຊົນເຜົ່າເຂົານັ້ນແຫຼະ ເຂົາຖືກັນມາແບບນັ້ນນະ. ບໍ່ວ່າຈະຂ້າມນ້ຳ ຂ້າມຫ້ວຍ ຂ້າມຮ່ອງເນາະ ກະເສັ້ນທາງຍາວໄກຢູ່ທຸກຄົນ ປະມານຢູ່ 30 ປາຍຫຼັກເນາະ ເພາະວ່າທາງມັນບໍ່ໄດ້ດີເດ້ພີ່ນ້ອງເນາະ ທາງແບບເປັນທາງທີ່ມັນເປັນຂີ້ດິນຊາຍຂຸກຄັກ ຂີ້ດິນຊາຍທີ່ມັນໄປຍາກ ເດີນທາງລຳບາກ. ແຕ່ເປັນຫຍັງບ່າວຫວ່າງຄືຢາກໄປ ກໍຄືບ່າວຫວ່າງຢາກພາ FC ນີ້ແຫຼະ ພາທ່ານຜູ້ຊົມນີ້ໄປຮັບຊົມເບິ່ງເນາະ ວິຖີຊີວິດຂອງເຂົາເຈົ້າເນາະ. ກໍຝາກຕິດຕາມ ແລະ ກົດໄລກົດແຊ ເປັນກຳລັງໃຈໃຫ້ບ່າວຫວ່າງແດ່ເນາະ. ກໍຂອບພະຄຸນເບິດທຸກຄົນແຫຼະ ທີ່ສົ່ງກຳລັງໃຈໃຫ້ ທີ່ເປັນແຮງກຳລັງໃຈໃຫ້ເນາະ ບໍ່ວ່າຈະທຸກຄອມເມັນເນາະ. ເນາະ ທຸກຄອມເມັນ ທຸກແຮງກຳລັງໃຈທີ່ມອບໃຫ້ ສົ່ງໃຫ້ບ່າວບາງເນາະ ຜ່ານຊ່ອງຢູທູບ ພໍ່ແມ່ພີ່ນ້ອງເອີຍ. ບ່າວບາງກໍດີມົກດີໃຈ ບ່າວບາງຂໍຂອບພະຄຸນເບິດທຸກຄົນເດີເນາະ ຂອບໃຈເບິດທຸກຄົນເນາະ. ໃຜຢາກຮູ້ຫຍັງເນາະ ກ່ຽວກັບວິຖີຊີວິດ ກ່ຽວກັບແຖວບ້ານກໍຖາມມາໄດ້ເນາະ ຈະໄດ້ເອົາອອກມາຕອບໃຫ້ເອັຟຊີ ໃຫ້ພໍ່ແມ່ພີ່ນ້ອງໄດ້ຮູ້ຈັກນຳກັນແຫຼະເນາະ. ບາງທີບາງບ້ານເນາະ ຈະແຕກຕ່າງຈາກຝັ່ງໄທບໍ່ ກັບຝັ່ງລາວແຕກຕ່າງກັນແບບໃດເນາະ ວິຖີຊີວິດນະ ການດຳລົງຊີວິດຂອງເຂົາເຈົ້າ. ບາງຄົນກະເຮັດວຽກເຮັດງານຢູ່ໃນເມືອງໃນນາບໍ່ ບາງຄົນກະໃຊ້ຊີວິດຢູ່ບ້ານນອກຄອກນາບໍ່ ແບບນີ້ນະ ຊົນນະບົດບໍ່ ຈະແຕກຕ່າງກັນໄປປະມານນີ້ເນາະ. ບ່າວບາງກໍເລີຍວ່າຢາກມາເວົ້າສູ່ຟັງແບບນັ້ນແຫຼະ ພໍ່ແມ່ພີ່ນ້ອງ. ບາງທີເອັຟຊີອາດຈະສົນໃຈ ອາດຈະຢາກຮູ້ຈັກຫັ້ນນະ ແຕ່ວ່າຖາມເອັຟຊີແລ້ວກະ ບ່າວບາງກໍຈະໄດ້ເດີນທາງໃນຕອນເຊົ້າເນາະ ອາດຈະເປັນຄລິບໃໝ່. ຄລິບນີ້ກໍມາຖາມເອັຟຊີເນາະ ເພາະວ່າຕອນສວາຍນີ້ ບ່າວບາງຈະໄປຖາມບ່າວນົງກ່ອນວ່າ ຖ້າບ່າວນົງບໍ່ໄດ້ເຂົ້າໄປສະຫວັນນະເຂດ ກໍໜ້າຈະໄປຮ່ວມກັນ ພໍ່ແມ່ພີ່ນ້ອງເນາະ. ເພາະວ່າບ່າວບາງເຫັນເພິ່ນລົງນັ້ນແຫຼະເນາະ ປີກາຍນີ້ກໍບໍ່ໄດ້ໄປເນາະ ປີກາຍນີ້ຫັ້ນບໍ່ໄດ້ໄປ ປີນີ້ຫັ້ນຕ້ອງໄດ້ໄປແນ່ນອນ ພໍ່ແມ່ພີ່ນ້ອງ ຕ້ອງພາເອັຟຊີໄປເຫັນແນ່ນອນເນາະ. ກໍຊິໄປແວະເຂົານາງລອຍຢູ່ເນາະ ເຂົາສາວລອຍຢູ່ ແຕ່ວ່າເຂົາສາວແດງຫັ້ນບໍ່ໄດ້ໄປຫາແຫຼະ ພໍ່ແມ່ພີ່ນ້ອງ ເພາະວ່າມັນໂຄ້ງມັນເຍີ້ນໄກເນາະ. ມື້ໜ້າຈັ່ງຊິໄປຫາເພິ່ນ ມື້ນີ້ກໍຊິຜ່ານບ້ານເຂົານາງລອຍເນາະ ແລ້ວກໍຂຶ້ນໄປພຸ້ນເລີຍເນາະ ເພາະວ່າມັນເປັນທາງຜ່ານເດ້. ຕອນເຊົ້ານີ້ບ່າວບາງຈະເຂົ້າໄປໃນເມືອງກ່ອນ ໄປຊື້ນ້ຳມັນມາໃຫ້ແມ່ເນາະ ຊື້ນ້ຳມັນມາໃຫ້ແມ່ ກໍຄືໃຫ້ແມ່ຂາຍຢູ່ເຮືອນເນາະ ຂາຍນ້ຳມັນກໍຊື້ປະມານຢູ່ 200 ເນາະທຸກຄົນ 200 ລິດລະ 25,000 ກີບ. ໄປຊື້ມາໄວ້ໃຫ້ເພິ່ນຂາຍຢູ່ເຮືອນນີ້ແຫຼະເນາະ ກໍຄືໃນຄລິບກ່ອນນັ້ນແຫຼະ ບໍ່ໄດ້ໃຫ້ເພິ່ນໄປກ້ານຂຽດ ມື້ນີ້ນະໃຫ້ເພິ່ນຢຸດກ່ອນ ກໍຄືມີແມ່ເພິ່ນນັ້ນ ແມ່ວັນໄສເພິ່ນກັບພໍ່ໂຊດາ ມອບໃຫ້ຄ່າເດີນທາງເນາະ ບ່າວບາງກໍເລີຍໃຫ້ແມ່ໄວ້ໃຊ້ 100,000 ເນາະ ແລ້ວກະແຕ່ມື້ກະແມ່ບ່າວບາງກໍໄປຫາກ້ານຂຽດ ພໍ່ແມ່ພີ່ນ້ອງ ກ້ານຂຽດໄດ້ມື້ລະ 20 ບາດເນາະ 20 ບາດ ສອງມື້ກໍຍັງໄດ້ 40 ບາດເນາະ. ເພິ່ນກະກ້ານມາໂຮມໄວ້ແຕ່ລະມື້ ແຕ່ລະມື້ນະ. ບ່າວບາງກະບໍ່ໄດ້ໄປຫາຢູ່ຫາກິນແລ້ວ ພໍ່ແມ່ພີ່ນ້ອງ ເພາະວ່າມາແຕ່ຖ່າຍຄລິບກະຄ່ຳມືດແລ້ວເນາະ. ບາງທີເອັຟຊີອາດຈະຢາກຮູ້ຈັກວ່າ ຫາຢູ່ຫາກິນແບບໃດທາງພີ້ຫັ້ນນະ ກະຍັງແບບຫາກ້ານກົບກ້ານຂຽດ ຍັງພໍໄດ້ຢູ່ເນາະ ຫາຢູ່ຫາກິນຕາມທົ່ງໄຮ່ທົ່ງນາ. ການຄ້າການຂາຍນີ້ ມັນກະບໍ່ພໍໄດ້ ພໍ່ແມ່ພີ່ນ້ອງ ແຕ່ກະຂາຍເນາະ ຍ້ອນວ່າບໍ່ມີອີ່ຫຍັງເຮັດ ຂາຍຂະຕົ້ມຂະໜົມໃຫ້ເດັກນ້ອຍເນາະ ຂາຍຢາສູບບໍ ຂາຍໝີ່ ຂາຍມາມ່າ ຂາຍໄຂ່ເນາະ ຂາຍຢາດີປົວພະຍາດ ດີຫວັດ ດີໄອ ດີໄຂ້ຕ່າງໆ ຮັບຊື້ມາຈາກເຂົາ ແລ້ວກໍມາຂາຍຕໍ່ໃນເຂດຊົນນະບົດ ຊາຍທາງ ພໍ່ແມ່ພີ່ນ້ອງ ມັນກໍບໍ່ໄດ້ປານໃດດອກເນາະ ແຕ່ກະຂາຍໄປນີ້ແຫຼະ ພໍ່ແມ່ພີ່ນ້ອງ ພໍໄດ້ຕື່ມກັນເລັກໆນ້ອຍໆນະ. ບ່າວບາງກໍເວົ້າສູ່ຟັງປະມານນີ້ເດີ ພໍ່ແມ່ພີ່ນ້ອງເນາະ. ແຕ່ວ່າຄລິບຕໍ່ໄປນີ້ແມ່ນຈະໄດ້ເດີນທາງໄປບ້ານອາຫໍ ເມືອງຊົນນະບູລີ ແຂວງສະຫວັນນະເຂດ. ບ່າວບາງກໍໄດ້ແຊັດຫາພີ່ທິບແລ້ວແຫຼະເນາະ ບໍ່ຮູ້ວ່າເພິ່ນຊິວ່າງໄປບໍ່ ມື້ວັນທີ 4 ເນາະ ວັນທີ 4 ຄືມື້ງານເນາະ ມື້ນີ້ວັນທີ 3 ທຸກຄົນ ກະລໍຮັບຊົມ ແລະ ຕິດຕາມໄປພ້ອມກັນ ເອັຟຊີທຸກຄົນເນາະ. ຖ້າຜິດພາດປະການໃດ ຂໍໂທດຂໍອະໄພເອັຟຊີເດີພີ່ນ້ອງເດີ. ຄລິບນີ້ບ່າວບາງຂໍຂອບພະຄຸນທີ່ຮັບຊົມ ແລະ ຕິດຕາມຕະຫຼອດມາ ພໍ່ແມ່ພີ່ນ້ອງ. ບາຍບາຍທຸກຄົນ.